ນເນາະ, ມື້ນີ້ເຮົາກໍເດີນທາງມາຈາກເມືອງໄຊບົວທອງ ແຂວງຄຳມ່ວນເນາະ. ມື້ນີ້ເຮົາກໍມາຮອດຊາຍແດນລະຫວ່າງບ້ານປ່າກ້ວຍກັບບ້ານນາຂາມເນາະ. ນີ້ເຮົາມາຮອດປ້າຍບ້ານປ່າກ້ວຍທົ່ງເນາະ, ນີ້ບ້ານປ່າກ້ວຍເນາະ ເມືອງໄຊບົວທອງ ແຂວງຄຳມ່ວນ. ອັນນີ້ບ້ານປ່າກ້ວຍນີ້ເນາະ ແຕ່ພຸ້ນແຫຼະ ຕໍ່ໜ້າເຮົາພຸ້ນແຫຼະເນາະ ເປັນບ້ານຊົນເຜົ່າຜູ້ໄທເດ້ທຸກຄົນເດ້ເນາະ. ອັນນີ້ເປັນບ້ານປ່າກ້ວຍທົ່ງເນາະ, ປົກກະຕິເຂົາເອີ້ນປ່າກ້ວຍທົ່ງ. ຖ້າລ້ຽວຂວາໄປຮອດສາມແຍກ ຖ້າລ້ຽວຂວາໄປຊິເປັນປ່າກ້ວຍດົງເນາະ, ບ້ານທີ່ມີຖ້ຳນ້ຳລອດເນາະ ຫຼືວ່າບ້ານທີ່ມີແຫຼ່ງທ່ອງທ່ຽວທີ່ວ່າຫຼາຍຄົນຮູ້ຈັກເນາະທຸກຄົນເນາະ. ອັນນີ້ເຮົາກໍໄດ້ເດີນທາງຈາກບ້ານປ່າກ້ວຍທົ່ງຫາບ້ານນາກະຖາງເນາະ ເມືອງມະຫາໄຊ ແຂວງຄຳມ່ວນເນາະ. ແລ້ວກໍຊິຖ່າຍແບບຍາວໆ ແລ້ວກໍເກັບພາບບັນຍາກາດໃຫ້ທຸກຄົນເບິ່ງນຳເນາະ. ເອົາມາຝາກຜູ້ທີ່ໄປເຮັດລາເຮັດການເນາະ ຢູ່ຕ່າງປະເທດເນາະ ຢູ່ປະເທດໄທ ຫຼືວ່າຢູ່ໃນປະເທດລາວເຮົາເນາະ ວ່າບ້ານເມືອງເຮົາເປັນແນວໃດເນາະ. ອັນນີ້ເປັນຊ່ວງໄລຍະເຂົ້າໜ້າຝົນກຳລັງງາມເນາະ. ອັນນີ້ກໍແດດຈັ່ງປ້າງຄັກເລີຍມື້ນີ້ເນາະ. ມື້ນີ້ກໍແດດແຈ້ງແບບບໍ່ມີຝົນ ແຕ່ບາງຄົນກໍດຳໄຮ່ດຳນາກໍບໍ່ທັນແລ້ວໄດ໋ ເພາະວ່າເຂົ້າພັນສາກໍມື້ວານນີ້ເນາະ, ມື້ວານນີ້ເປັນວັນທີ 28 ເນາະ, ວັນທີ 28 ເດືອນ 7 ເນາະ, ທີ 28 ເດືອນ 7 2026 ເຂົ້າພັນສາມື້ວານ. ເຂົ້ານາກຳລັງຂຽວງາມເລີຍເນາະ. ດຽວນີ້ບ້ານເມືອງເຮົາກໍພັດທະນາໄປຫຼາຍແລ້ວທຸກຄົນນະ, ເຮືອນຊານກໍມີແຕ່ຫຼັງໃຫຍ່ໆ. ອັນນີ້ຮອດຂົວຫ້ວຍຫົງແລ້ວເນາະ, ແຕ່ກ່ອນຢູ່ນີ້ເປັນຂົວນະ ແຕ່ຕອນນີ້ເຂົາເຮັດທາງດຳ ກໍເລີຍເປັນເບຕົງໝົດແລ້ວທຸກຄົນ. ນີ້ເປັນທາງຍ່າງມາແລ້ວ ສະດວກສະບາຍແລ້ວ. ທາງລະຫວ່າງເມືອງມະຫາໄຊຫາເມືອງໄຊບົວທອງນີ້ເນາະ, ປ່າກ້ວຍທົ່ງຫາບ້ານນາກະຖາງ ສະດວກສະບາຍທຸກຄົນ. ນີ້ຮອດກາງບ້ານປ່າກ້ວຍທົ່ງແລ້ວເນາະ. ບ້ານທ່າໂທມ ເມືອງໄຊບົວທອງເນາະ, ເປັນບ້ານທີ່ຊາຍແດນລະຫວ່າງເມືອງໄຊບົວທອງກັບມະຫາໄຊ. ອັນນີ້ເປັນບ້ານທ່າໂທມ ເມືອງໄຊບົວທອງ ແຂວງຄຳມ່ວນ. ມີແຕ່ບ້ານຫຼັງໃຫຍ່ໆນະ, ມີແຕ່ເຮືອນຫຼັງໃຫຍ່ໆ. ເສັ້ນທາງ ຫຼືວ່າບັນ